ນ້ອງແດງເພິ່ນກໍບໍ່ໄດ້ຕິດຕໍ່ມາ ເຈົ້າກໍບໍ່ໄດ້ຕິດຕໍ່ເນາະ. ເຮົາກໍເວົ້າຄວາມກັບອັນ ເຮົາກໍເວົ້າວຽງຫັ້ນແຫຼະ ບໍ່ຕິດຕໍ່ຫາກັນອີກແລ້ວອະ. ເລື່ອງຄວາມຂີ້ຂາດເລີຍອະ ຕິດຕໍ່ຫາມັນອີກວ່າ. ເຮົາເຈົ້າກໍໂທໄປ ຊິຫຍັງ. ກໍຊິກີ້ວ່າຊິ ຢຸດຂະຫຍັບເຂັມ. ປາດໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ ຄຶ້ມຟ້າຄຶ້ມຝົນ ມືດຄືຝົນຊິຕົກ ພີ່ນ້ອງເອີຍ. ໂອ້ ທ້ອງຟ້າແບບມືດເບິດເລີຍເນາະ ພີ່ນ້ອງເນາະ ບໍ່ມີແດດບໍ່ມີລົມເລີຍ ທ່ານຜູ້ຊົມເອີຍ ມີແຕ່ລົມເນາະ ແຕ່ບໍ່ມີແດດ. ມາມື້ນີ້ເນາະ ພີ່ນ້ອງເນາະ ກະມາທີ່ບ້ານແມ່ຈອນອີກຄືເກົ່າ ພີ່ນ້ອງເອີຍ. ຫຼັງຈາກທີ່ວ່າຫ່າງຫາຍໄປດົນນານພໍສົມຄວນເນາະ ທ່ານຜູ້ຊົມ ກໍເລີຍວ່າຊິເຂົ້າມາຫາເພິ່ນກ່ອນວ່າຊັ້ນ. ພໍດີມີ FC ເພິ່ນ ຜູ້ເພິ່ນຕິດຕາມ ເພິ່ນຄິດຮອດຄິດເຖິງທາງແມ່ຈອນເພິ່ນເນາະ ເພິ່ນວ່າໄປຢ້ຽມຢາມທາງແມ່ຈອນເພິ່ນແດ່ ເປັນຈັ່ງໃດວ່າຊັ້ນ ບໍ່ໄດ້ເຫັນຖ່າຍຄລິບແຕ່ດົນແລ້ວວ່າຊັ້ນເນາະ ພີ່ນ້ອງເນາະ. ໃຜກໍບໍ່ໄດ້ເຂົ້າມາຕັ້ງແຕ່ພຸ້ນແຫຼະ ພີ່ນ້ອງເອີຍ ກໍມີແຕ່ວ່າທີ່ຄ່ອຍເຂົ້າມາ ກະ ໂອ້ ວ້າ ນາງເຜົາມ່ວງບໍ່? ອໍ ເຈົ້າໝາກມ່ວງເນາະ ແຕ່ສະອອນເນາະ ດົກຂະໜາດ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີວ່າເທ່. ໂດຍ ແມ່ນຫຍັງນະ ເຜົາໝາກມ່ວງ ແກ່ແລ້ວບໍ່ໝາກມ່ວງນີ້? ຍັງ. ອະໄລຄືໝອກໆຊະ ເຈົ້າສຸກແລ້ວບໍ່ຈັກ? ຍັງບໍ່ໄດ້ແກ່. ບໍ່ໄດ້ແກ່. ໂດຍ. ເຮັດຫຍັງມາກິນນີ້ ເຮັດກິນບໍ່? ແກງ ເຮັດແກງຜັກກະເລັກໃສ່ໝູແດງກັບໜຶ່ງ ຂ້ອຍມາແຕ່ຫາຄຸ ໄຂ່ມົດແດງ. ໂດຍ. ໃຜໄປແຍ່ເຈົ້ານະ? ໂດຍ. ໄດ້ຢູ່ບໍ່ໄຂ່ມັນ? ໄດ້ກະພໍໄດ້ກິນນີ້ແຫຼະ. ບໍ່ມີແນວກິນເດ້ຊະ. ແຕ່ວ່າຊື້ຊີ້ນຊື້ໄຂ່ມາລາບ. ບໍ່ ເງິນຄຳກະເຈົ້າມອບໃຫ້ກະເບິດຢູ່ ເບິດເລີຍຕິ. ໃຜໄປລົງທ້ອງ. ເອົ້າ ເປັນພະຍາດອີກແລ້ວ. ແລ້ວເຈັບທ້ອງ. ເຈັບທ້ອງ. ຢາກໃສ່ຕິດໜີ້ ຍັງຕິດໜີ້ຊາຊົວຢູ່ນຳໃຫ້ລາວ. ຕິດໜີ້ສັກຢານະບໍ່? ໃສ່. ລົງທ້ອງແຕ່ເຫິງແລ້ວນະ? ລົງທ້ອງແຕ່ຫົວວານມື້ຊືນນີ້. ເບິດ ພວກໄອ້ແມ່ກໍເບິດເລີຍ ເງິນ 2,000 ເຮົາບໍ່ຈັກພໍ. ລົງທ້ອງມື້ນັ້ນແຫຼະ ເຮົາບໍ່ມີນິດມື້ນະ. ມື້ນີ້ກໍໃຄແມ່ໂທມາຢູ່ບໍ່ ຄົນລະຄົນດອກ. ເຮົາກໍບໍ່ມີນິດ ບາດເຮົາກໍໄປເຕີມໄດ້ເງິນຄຳເຮົາກໍເບິດແຫຼະ. ເພິ່ນຢາກຝາກເງິນໃຫ້ບໍ່ ວ່າໃດ? ຈັກແລ້ວ ເຮົາກໍບໍ່ມີ ເຮົາກໍບໍ່ຈັກນຳເພິ່ນ. ເພິ່ນກໍມີແຕ່ໂທມາຫຼິ້ນນີ້ແຫຼະ ເພາະວ່າເຮົາບໍ່ມີນິດ ແມ່ເຮົາກໍເລີຍບໍ່ໄດ້ຕິດຕໍ່ໄປ ແມ່ວ່າບໍ່ມີນິດວ່າ. ເຮົາກໍບໍ່ມີ ເຮັດໄດ້ຍິນແຕ່ຊັອດມາ ຊັອດມາ ຊັອດມາ ຊັອດມາ. ຊັອດມາຖາມເທື່ອໆນະ ເຮົາກໍບໍ່ໄດ້ຮັບດອກ. ເຮົາມີເງິນນິດ. ແມ່ນຜູ້ທີ່ວ່າເພິ່ນເຮັດເຮືອນໃຫ້ເຈົ້າຫັ້ນລະວະ? ບໍ່ ຄົນລະຄົນ. ຄົນລະຄົນ ຄົນໃໝ່ບັດນີ້. ຄົນໃໝ່. ມີແຕ່ເຈັບມີແຕ່ເປັນເນາະ. ໂດຍ. ບໍ່ລົງທ້ອງເມືອແລ້ວ. ເບິດ ອັນເບິດ ເບິດກ້ຽງຕະເລີດບາດນີ້. ເບິດກ້ຽງ. ຫາກິນຍອດຜັກຍອດໝີ່ໄປບາດນີ້ເນາະ. ໂດຍ. ເຮົາກໍແກງຜັກຂີ້ເຫຼັກໄດ້ຢູ່ເຮືອນນະ ແມ່ເຮົາແກງໄຂ່ມົດແດງ ແມ່ນ ຄືກັນເລີຍ. ກ່ອນກັບນອນທີ່ເປທີ່ນອກວ່າ ຄົນໄປຫາໝໍມື້ກໍລາວກໍຄົນແຂງແງກດີພໍ ແຕ່ໝໍສວຍໆ ບໍ່ໄປສັກໃຫ້ກິໂລໄປເບິດສາມຖົງນະ ແລ້ວກໍເຮົາກໍບໍ່ມີເງິນວ່າ ຖ້າມີເງິນຈັກໃຫ້ລາວ ແມ່ເອີຍວ່າ ເຮົາກໍໃຊ້ ເຮົາກໍໃຫ້ ເຮົາກໍສອງແລ້ວ ນັ່ງກິໂລມື້ໜຶ່ງວ່າ ໃຊ້ມັນແລ້ວວ່າ ມຶງຈະໃຊ້ວັດໜ້ອຍ ມີເງິນຈະໃຫ້ລາວອີກວ່າ ຕິດໜີ້ລາວໄດ້ ຕິດໄວ້ກ່ອນເນາະ. ໂດຍ ຂໍແນວຄົນຮູ້ຈັກກັນຢູ່ລະວ່າ ຮູ້ຈັກກັນຢູ່. ຄົນຢູ່ຄ້າຍ ເຮົາມີກໍເຮົາກໍໃຫ້ເພິ່ນ. ໂດຍ. ໃຊ້ໄປນຳ ໃຫ້ເພິ່ນ. ຊິໄດ້ຍາມເຈັບຍາມເປັນແຫຼະ ເງິນຄຳບໍ່ມີແດ່ແລ້ວ ວ່າຢູ່ ຊິຫາໃສມາໃຊ້ເນາະ. ໂດຍ. ຊື້ຢານີ້ແຫຼະ. ເຈົ້າເດ້ບໍ່ໄດ້ນັ້ນບໍ່ ສະບາຍດີຢູ່ລະວ່າ ຄູ່ມື້ນີ້? ສະບາຍດີຢູ່ ເຮົາກໍບໍ່ໄດ້ເປັນຫຍັງ. ມື້ກໍເຮົາກໍບໍ່ໂທອັນໃຫຍ່ແລ້ວ ກໍມື້ກໍຈອບຢູ່. ດຽວນີ້ເຮົານີ້ຊ່າງບໍ່ໃຫ້ລາວໄປນີ້ນະ ລາວ ນີ້ລາວກໍປວດນັ້ນປວດນີ້ ແມ່ກໍເຮົາບໍ່ຢາກໃຫ້ໄປ ເຮົາ. ໂດຍ ມືດຄຶ້ມຄືຝົນຊິຕົກ ພີ່ນ້ອງເອີຍ ຝົ ນຊິຕົກ. ລະວັງເດີ ເຂົາວ່າພາຍຸຊິເຂົ້າແລ້ວມື້ນີ້. ໂດຍ ບໍ່ຈັກລົມຈັກຝົນເດີ ເຂົາວ່າ. ພັງໄປແລ້ວພີ່ນ້ອງເອີຍ ບໍ່ມີໃຜເຂົ້າມາຫາບໍ່ຄູ່ມື້ນີ້? ບໍ່. ບ່າວບອຍກໍບໍ່ໄດ້ເຂົ້າມາ? ບໍ່ໄດ້. ບ່າວວຽງກໍບໍ່ໄດ້ເຂົ້າ? ບໍ່ໄດ້ເຂົ້າ. ບໍ່ມີໃຜມາເລີຍ? ບໍ່ມີໃຜມານະ ເພິ່ນມາທາງອື່ນ. ມິດສະໝ້ອຍເນາະ. ໂດຍ. ງຽບເຫງົາບໍ່? ງຽບເຫງົາແລ້ວ ຄິດຮອດທຸກຄົນນີ້ແລ້ວ. ເຈົ້າກໍບໍ່ໄດ້ໂທໄປຫາເພິ່ນບໍ່? ເຂົາບ່າວວຽງ ບໍ່ ບໍ່ມີນິດ. ບໍ່ມີເງິນເຕີມເນັດຊ້ຳ? ໂດຍ ບໍ່ມີເງິນເຕີມເນັດ. ອໍ ບໍ່ໄດ້ເຕີມເນັດນີ້ຈັກເດືອນແລ້ວ ຈັກມື້ແລ້ວ? ໂອ້ ສາມມື້ແລ້ວ. ສາມມື້ແລ້ວ. ລາວວ່າຫຍັງນະ? ມີຫຍັງແມ່? ໝາກມ່ວງກິນສົ້ມເອົາເດີລາວ. ໂດຍ ໂດຍ ໝາກມ່ວງພີ່ນ້ອງເອີຍ. ບໍ່ ໃນເຮືອນເຮົາກໍມີຢູ່ໝາກມ່ວງ ໝາກມ່ວງກະໂຊ ຢູ່ນາກໍມີ. ໂດຍ ແລະເພິ່ນຊ່ອຍແລ້ວ ແລ້ວເພິ່ນກໍໄປທາງໃໝ່. ໂດຍ ເຮັດທາງໃໝ່ ແຮງຢູ່ບໍ່ ຜູ້ຖາມຫາບໍ່? ລາວກໍອ່ອນໆ ອັນນີ້ນັ້ນແຫຼະ ຈັກໜ້ອຍເປັນຈັກໜ້ອຍນັ້ນ ລາວກໍທ່ຽວໄປເປົ່າວັນພີນນີ້ເດ້. ແລ້ວເປັນຫຍັງ? ຈັກເມື່ອຍນັ້ນ ຕົວນຳໂຕ. ເມື່ອຍ ຄົນແບບວ່າຄົນຂວັນອ່ອນນັ້ນນະ. ຢູ່ບໍ່? ແບບ ແລ້ວອີກໃຜແມ່ມາຢູ່ນຳເຈົ້າຢູ່ເຮືອນຜູ້ບໍ່? ແມ່ນ. ໄອ້ມື້ຂ້ອຍໂທໄປ ແມ່ວ່າ ວ່າເທ່ວ່າໃສວ່າ ວ່າເທ່ໄປຖ່າຍວ່າ. ບໍ່ແມ່ນເຮົາເດ້ເວົ້າຫັ້ນນະ. ມຶງຫວາ? ເອີ ເຮົາເວົ້າ. ໄດ້ຍິນສຽງປາກຄືວ່າກັບຂ້ອຍ ຄືເວົ້າຄືອີ່ແມ່ວ່າ. ບໍ່ ເຮົານີ້ເວົ້າ ເຮົາເຮັດເກັ່ງ. ໃຜແມ່ຢູ່ຫັ້ນບໍ່ຊະ? ບໍ່ ລາວບໍ່ໄດ້ຢູ່ເຮືອນມື້ນັ້ນ ລາວໄປວຽກ. ໄປວຽກ. ວ່າຊິຍັງກັນເນາະ ຂ້ອຍເດ້. ມື້ນັ້ນກິນຢູ່ໃສມື້ນັ້ນ ຄືວ່າໂທໄປຫາເຮົາ ໃຫ້ເຮົາໄປຮັບ. ມື້ໃດ? ເອົ້າ ມື້ນັ້ນເດ້ ຄືວ່າຢູ່ເຮືອນເຈ້ໃຫຍ່ແມ່ນບໍ່? ບໍ່. ເຮືອນໃຜ? ເອີ ເຮືອນໃຫຍ່ເຂົາ. ໃຫຍ່ຂາຍເຝີນີ້? ໃຫຍ່ຂາຍເຝີ. ເອີ ກໍດຽວໃຫຍ່ໂຕນັ້ນນະ ບໍ່ແມ່ນເນາະ. ຄືແຂນເດ້ ຂຶ້ນແຂນອອກແຕ່ກຳ. ເອີ ຫາຂ້ອຍໄປເຮັດກິນ. ຜູ້ໃດນະ ຜູ້ໃດອອກກຳນະແມ່ຈອນ? ສ່ຳນີ້ລະຂ້ອຍມາ. ສາວໃຫຍ່ບໍ່ອອກກຳນະ? ໂດຍ. ແລ້ວລູກໃໝ່ຕິ? ລູກໃໝ່. ໄປກໍຫາກໍມາສ່ຳນີ້ແຫຼະ. ເມົາຫົວຕີດິນເດ້ເນາະ. ຂ້ອຍໄປເມົາໄດ໋. ແມ່ນເນາະ. ບໍ່ໄດ້ເມົານະ ຂ້ອຍຢູ່ເຮືອນຄົວພຸ້ນ. ລ້າງຖ້ວຍລ້າງຊາມມັນແລ້ວ ແລ້ວຂ້ອຍກໍລ້າງຖ້ວຍແລ້ວ. ເອີ ຄືວ່າ ມາ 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 ວ່າກຳລັງສະຫຼອງວ່າ ເມົາແລ້ວວ່າ ບໍ່ເຫຼືອແລ້ວຊິບໍ່ເມົານະ. ເຂົາມີ ຊຶມໆບໍ່? ບໍ່ ເຂົາມີເວີນຖາມ ໃຜລະວະ ບໍ່ເທ່ວ່າ. ເອີ ມີເວີນວ່າ ໂຕຖາມເຈົ້າບໍ່ເທ່ ໂຕຈອດ ໂຕ ເອີ ແລ້ວກໍມີແບບນັ້ນ. ເອີ ຄືໄປ ໂດຍ ຄົນນັ້ນນະ ຄົນຫຼາຍຄົນດອກ. ເອີ ສະຫຼອງງານຄັນນີ້ບໍ່? ເອີ ກໍເອົາ ມີຕູ້ຄັນນີ້ບໍ່? ຕູ້ລາວເອງ. ເອີ ເຈົ້າກໍຊຶມໄປຫຼາຍເຕີບແລ້ວເນາະ. ນີ້ກໍຄົນໂຊເອງກໍເປີດບໍ່ໄດ້ດອກ. ອັນນີ້ບໍ່ ນີ້ເຮືອນໃກ້ແລ້ວ. ອາການໜັກແລ້ວບໍ່ບັດນີ້? ດຽວນີ້ລາວກໍຍັງເມື່ອຍໄດ໋. ສາວໃຫຍ່ຫັ້ນເດ້. ໂດຍ. ເອີ ລາວເມື່ອຍແລ້ວລາວວ່າ. ເອີ ບັດນີ້ລາວຍັງໃສ່ອົກຊີຢູ່. ລາວເວົ້າໄດ້ບໍ່ດຽວນີ້? ລາວກໍເວົ້າອີກໜ້ອຍ ລາວກໍເວົ້າ ລາວກໍໄປເວົ້າຫຼາຍ ລາວກໍ ຄືວ່າເປັນມະເຮັງຊັ້ນບໍ່? ໂດຍ. ເປັນມະເຮັງໃນທ້ອງບໍ່? ເປັນທ້ອງແລ້ວ. ເອີ ແລ້ວເປັນແຕ່ເຫິງແລ້ວ. ເອີ ນີ້ແລ້ວກໍມີແຕ່ລູກໃພ້ແລ້ວໄປ ລູກໃພ້ແລ້ວຄ່ະ ໄປປົດອີກທີ ເຂົາກໍບໍ່ປົວອີກ. ພາໄປປົວນະ? ພາໄປປົວ ແລ້ວ ແຕ່ວ່າບໍ່ມີຄົນຮັບປົວ. ແລ້ວບັດນີ້ລາວບໍ່ໄປ ບັດໄປຫາໝໍ ເຂົາກໍບໍ່ບອກແລ້ວ. ເອີ ໄປຫາໝໍເພິ່ນກໍວ່າເອົາບໍ່ໄດ້ແລ້ວຊິບໍ່? ເຂົາເອົາບໍ່ໄດ້. ເອີ ມີໃຫ້ມາຢູ່ເຮືອນຢູ່ຊານນີ້ແລ້ວ. ເອີ ມີແຕ່ຂ້ອຍແຫຼະໄປຈອບໄປເລີຍ ໄປຈອບແລ້ວກໍໄຫ້. ເອີ ໂອ້ຍ ລາວວ່າ ຈອນເລີຍວ່າ ໃຈປາເບິ່ງແລ້ວ ລາວວ່າ. ຜອມບໍ່? ແລ້ວກໍໄປຍິນສຽງຕູ້ ແລ້ວຍິນສຽງຕູ້ກໍເປີດບໍ່ໄດ້ ລາເປີດຕູ້ ລາວໂທບອກພໍ່. ເອີ ເປີດບອກລາ ບອກ ນຶກໄລ່ຕິ ພໍ່ເຖົ້າເອີຍ ວ່າເຮົາລອງຕູ້ເບິ່ງຊື່ວ່າ. ເອີ ດຽວນີ້ລາວກໍຍັງເມື່ອຍໄດ໋. ລາວເລັກໄລ່ບໍ່? ລາວເລັກໄລ່. ເອີ ເອີ ຍິນສຽງຕູ້ແລ້ວເມື່ອຍໂລດ. ເອີ ອັນນັ້ນລາວຜອມບໍ່ລາວນະ? ຈ່ອຍບໍ່? ຈ່ອຍແລ້ວ. ຈ່ອຍຕິ? ລາວບັດນີ້ລາວເຂົ້າກິນບໍ່ໄດ້. ບັດລຸກຍ່າງຫຍັງກໍໄດ້ຢູ່ບໍ່? ລຸກຍ່າງກໍບໍ່ໄດ້ອີກ. ບໍ່ໄດ້ອີກ ນອນຕິດເສື່ອເລີຍ. ໂດຍ. ເອີ ນອນຫັ້ນ ຖ້າຫາເຈີມລຸກພຸ້ນ. ໂອ້ ແຕ່ກະບາບລາວເນາະ. ໂດຍ. ຄົນຫັ້ນພີ່ນ້ອງ ຄົນລວຍໄດ໋ ຜູ້ທີ່ນາລາວລະວ່າ ແມ່ນເດ້ເນາະ ແມ່ຈອນເນາະ ພຸ້ນເນາະ. ໂດຍ. ຜູ້ຟາມໝູພີ່ນ້ອງ ດຽວປະເທດຊູມໃຫ້ເບິ່ງ. ໂອ້ ພຸ້ນແຫຼະ ຟາມໝູໃຫຍ່ໆ ພຸ້ນແຫຼະ. ໂອ້ ນີ້ກະຂ້ອຍໄປຈອບເບິ່ງ ຢູ່ຂ້ອຍໄປເທື່ອໜຶ່ງ ມື້ນີ້ຂ້ອຍບໍ່ໄດ້ໄປ ມື້ນີ້ກໍກິນເຂົ້າແລ້ວ ນ້ອງກໍໄປຈອບບັກຫຼາຍ. ຈອບເບິ່ງຫັ້ນແຫຼະ ເບິ່ງ ດູແລກັນໄປຫັ້ນແຫຼະ ຄົນ ມື້ແລງນີ້ເຂົາບໍ່ໄປ ໄປແຕ່ເວັນລະຈ້າ. ຕອນແລງກໍມີຄົນເຝົ້າເນາະ. ລາວວ່າ ຈອຍ ບໍ່ກິນເຂົ້າແລ້ວບໍ່? ເຮົາກິນແລ້ວ ກິນມາແຕ່ເຮືອນພຸ້ນວ່າ. ລາວບອກ ບໍ່ໄດ້ຈັກເຂົ້າ ຫາກິນໂລດເດີ ລາວ ໄປລັກຫາລະ. ຂ້ອຍໄປເວີຍ ຄົນຄ່ຳ ລາວວ່າ. ໄດ້ຫົກໂຕໃຫ້ລາວເດ້ ຫົກໂຕນັ້ນນີ້ ຫົກ ອາບນ້ຳອາບໃນໃຫ້ລາວຊີ້ນະ. ອາບນ້ຳອາບໃນໃຫ້ລາວແລ້ວ. ເອີ. ແລ້ວສັ່ງ ເຈົ້ານະບໍ່ອາບລາວ? ໂດຍ ມີແຕ່ບີບຂາໃຫ້ລາວ ລາວນອນ ລາວມີແຮງລະບີບ ບີບ ລາວກໍນອນຫຼັບ ແລ້ວກໍຄ່ອຍປະລົງ. ເຈົ້າກໍມາບັດນີ້ບໍ່? ກໍມາບັດ ລາວນອນຫຼັບແລ້ວກໍ ມັນເປັນບາດບໍ່ໃນທ້ອງລາວ ຫຼືວ່າມັນເປັນທາງໃນພຸ້ນ? ແນວເຂົາເອົາບໍ່ໄດ້ນະ ແນວເຂົາເປື່ອຍເບິດເລີຍນະໃນທ້ອງ. ທາງໃນພຸ້ນບໍ່? ທາງໃນ ແຕ່ວ່າໃນນອກນີ້ບໍ່ໄດ້ເປັນຫຍັງ? ນ້ອຍ ໃນນອກເອົາບໍ່ໄດ້ ແນວທາງໃນມັນເປື່ອຍເບິດແລ້ວ ແຕກແລ້ວ ໄປເປົ່າກໍຍັງຄືເກົ່າ. ຕາຢ້ານເນາະ. ກິນຮາກໄມ້ນຳບ້ານ ກັບບ້ານຫຍັງ ແກງປູນບໍ່? ບໍ່ ຮາກໄມ້ເດ້ ຮາກໄມ້ ກິນເຂົ້າແຊບເດ້. ແລ້ວກໍໄປກິນ ແລ້ວກິນແຕ່ນ້ຳ ແລ້ວກິນແຕ່ຕົ້ມກິນແລ້ວ ຮາກໄມ້ ຄືວ່າໄຄແດ່ ບໍ່ດີ ແບບເມື່ອຍລົງແລ້ວ. ເຂົາ ຄັນແມ່ໄປ ໄປເຈົ້າ ຂ້ອຍໄປແຕ່ເຫິງແລ້ວ ຂ້ອຍໄປແຕ່ມື້ນະ ປູ້ກັບແມ່ເລີຍ ປູ້ຈ້າເລີຍບັດນີ້. ນີ້ລາວກໍຍັງເມື່ອຍຢູ່ວ່າ. ໂດຍ ວ່າມື້ໃໝ່ກໍຊິໄປເຈາະເບິ່ງວ່າ. ເປັນພີ່ນ້ອງກັນບໍ່? ກໍເປັນພີ່ນ້ອງກັນແຫຼະ ເປັນຄົນຮູ້ຈັກ ເປັນວ່າກັບໃກ້ກັນນັ້ນແຫຼະ ກໍເຈາະເພິ່ນນັ້ນເລີຍແຫຼະ. ນັບຖືກັນເປັນຮັກແພງກັນແນ່ເນາະ ເປັນຍາດຕິພີ່ນ້ອງກັນຊີ້ບໍ່? ເຮັດວ່າແມ່ວ່າ ໄດ້ຊ່ອຍລາວແລ້ວວ່າ ແຕ່ລາວຈຶ່ງຊ່ອຍຜົວກໍ 300,000 ຜົວ 300,000 ເຈົ້າຊິຊ່ອຍລາວເທົ່າໃດບັດນີ້ ຄັນວ່າລາວອັນນັ້ນ? ນີ້ແຫຼະ ຄ່ອຍໆແມ່ລະ ເຈົ້າກໍຊ່ອຍຂຶ້ນອີກ 400,000 ບັດ ຊ່ອຍເພິ່ນກໍ 400,000 ນັ້ນແຫຼະ ເພາະວ່າເຮົາຊ່ອຍນີ້ ອັນນີ້ເດ້ ກໍໄດ້ຊ່ອຍລາວແລ້ວແມ່ເອີຍວ່າ ໃຫຍ່ກໍໂຕແລ້ວວ່າ ໄປຊ່ອຍລາວອີກວ່າ ຜົວໃຫຍ່ກໍມາຊ່ອຍເຮົາອີກແລ້ວວ່າ ມາຊ່ອຍຜົວເຮົາເດ້ວ່າ ມື້ຜົວເຮົາຕາຍວ່າ. ນີ້ແຫຼະຊີວິດຄົນພີ່ນ້ອງເອີຍ ຄົນຢູ່ດີໆ ເປັນມື້ດຽວເນາະ ອັນຕະລາຍຄູ່ມື້ນີ້ ແຖມຢູ່ລາວເຮົານີ້ແຮ່ງມີແຕ່ໂລກຕັບໂລກອັນນັ້ນ ລະບາດໜັກ ໂລກຕັບກໍຄື ຄັນວ່າທາງຝັ່ງໄທເພິ່ນກໍຄືໄວຣັສຕັບຫັ້ນນະພີ່ນ້ອງ. ລາວເປັນແຕ່ເຫິງນະ ລາວເປັນແຕ່ເຫິງ ກີ້ຊີວິດລາວເປັນເບົາຫວານ ຊີວິດນະນີ້ ລາວເປັນເທີແລ້ວແບບໄປກວດ ບາດນີ້ນອນລໍໂຮງໝໍ ເຫັນອາຈານໂທມາຖາມ ເປັນແນວໃດຜົວ ນອນເປັນນັ້ນແຫຼະ ລາວເປັນຫັ້ນແຫຼະ ຢູ່ລະບາດນີ້ບໍ່ໂທວ່າແຕ່ລາວ. ໂດຍ FC ເພິ່ນວ່າຄິດຮອດເຈົ້າເພິ່ນວ່າ ອັນ FC ທາງຕ່າງປະເທດນະ ເຈົ້າໄດ້ຄິດຮອດເພິ່ນຢູ່ບໍ່? ຄິດຮອດຢູ່ ກໍເຂົາກໍບໍ່ໄດ້ຖິ້ມກັນແລ້ວແມ່ເອີຍ. ເພິ່ນວ່າຄິດຮອດແມ່ຈອນເດ້ ວ່າໄປຖ່າຍຄລິບໃຫ້ເບິ່ງແດ່ເດີ ວ່າບໍ່ໄດ້ມີໃຜຖ່າຍຄລິບລາວແຕ່ດົນແລ້ວວ່າຊັ້ນ ຕັ້ງແຕ່ເຮົາມາແຕ່ກີ້ພຸ້ນແຫຼະເນາະ. ໂດຍ ກໍບໍ່ມີໃຜເຂົ້າມາເລີຍເນາະ. ໂດຍ ມີ ເຂົາກໍບໍ່ໄດ້ເຂົ້າມາ ເຂົາວຽກກໍໄປມື້ອື່ນ ເຂົາວ່າກໍໄປພຸ້ນ ກັບ ບ້ານນ້ອງສາລາບໍ່? ບ້ານສາລາ ນ້ອງເດ້ ນ້ອງຫຍັງກໍ ນ້ອງອັນ ນ້ອງຈ້ອຍບໍ່? ນ້ອງຈ້ອຍເຂົາຂຶ້ນແລ້ວ. ແລ້ວເຈົ້າບໍ່ໄປມື້ນະ? ໄປຫຍັງ ເຂົາບໍ່ຮອດ ເປັນຊິບ້າ ເປັນຊິໄປ. ເອົ້າ ລາວໄປໂທມາບໍ່ ບໍ່ພຽງຊະ? ບໍ່ ບໍ່ໄປ ໄປບໍ່ມີຮອດລົດໄປບໍ່ວຽງ. ມື້ນັ້ນນະ ເຮົາວ່າຊິໄປຢູ່ ທີ່ວ່າຊິມາສູ່ເອົາເຈົ້າແລ້ວໄປນຳ. ບໍ່ ນັ້ນລົດເຮົາກໍບໍ່ໄດ້ໄປ ບໍ່ໄດ້ກໍມັນໄກ ບໍ່ຈັກບ້ານເພິ່ນເດ້ ຈັກຢູ່ໃສ. ໂອ້ ໄປບໍ່ຈັກບ້ານກັນ ບໍ່ໄດ້ສຸຂະພາບລະ ຈັກຢູ່ບ່ອນໃດເນາະ ກໍເລີຍວ່າ ວ່າຢ້ານແລ້ວວ່າບໍ່ໄດ້ໄປ. ໄກ ໄກ ນັ່ງລົດກໍໄກເຕີບຢູ່ດອກ ພວກ ຂຶ້ນແຕ່ມື້ຊືນຂ້ອຍ ມື້ກໍບິດ ແລ້ວກໍເຕີບເງິນໂທຫາບັກຫຼ້າ ລະວ່າ ມື້ໃດຂຶ້ນເຮືອນວ່າ ມື້ຂຶ້ນເຮືອນແລ້ວ ມາເອົາເດີວ່າ ບອກວ່າລະ ກູບໍ່ຈັກເຮືອນໄດ໋ວ່າ. ເພິ່ນວ່າແນວໃດແຫຼະ? ນາ ຫົວ ມື້ຈັ່ງໂທບໍ່ຫຼິ້ນບໍ່ວຽງມື້ນະ ມຶງໂທມາເຮັດຫຍັງ ກູວ່າ ເມົາເບຍ ເວົ້າຫຍັງນະ? ເຮົາກໍໂທໄປຫຼິ້ນນີ້ແຫຼະ ເຮົາ ເພິ່ນວ່າຢູ່ໃສວະ ເຮົາຢູ່ວັດ ວ່າເຮັດວຽກຢູ່ວັດເດ້. ເມົາເບຍແລ້ວຕິ? ເມົາເບຍແລ້ວ ກູວ່າ ມຶງບໍ່ໂທກໍໄດ້ດອກ ມຶງ ວາງສາຍໂລດບໍ່? ໄປວາງສາຍໂລດ. ໂດຍ ມີເງິນຈັກກີບຕອນນີ້ນະ ເຈົ້າ? ກໍບໍ່ໄດ້ມີແຫຼະ ຕອນນີ້ 1,000 ກໍບໍ່ມີ? 1,000 ກໍບໍ່ມີ. ເບິ່ງແນວປ່ວຍພໍ່ເບິດເດ້ ລາວໄຂ້ ຄົນບໍ່ຈັກໃນເຫດ ເຮັດບາດນີ້ ຄົນເກົ່າຫົວ ຄົນເກົ່າຊິລາວວ່າ ກະນັ່ງຄິດໄປຄິດມາ ເຈັບວ່າ ເງິນຄຳບໍ່ມີ ກູຊິເຮັດໄດ້ເດ້ແບບວ່າ ໄປປົວລົດແມ່ ໄປ ໄປຊ່ວງສັດຊ່ວຍມາສັກວ່າ ຖ້າມີເງິນຈັ່ງໃຫ້ລາວວ່າ ເຈັບບາດນີ້ ມີເງິນແລ້ວຈັ່ງໃຊ້ລາວຕິ? ກໍມີເງິນໃຫ້ລາວວ່າ ຂາຍເຂົ້າອັນນັ້ນໃຫ້ ກໍເຂົ້ານັ້ນ ເຂົ້າ 15 ສອບ ມັນກໍໄວ້ກິນ. ເຂົ້າຍັງ 15 ສອບບໍ່? ໂດຍ ເບິດແລ້ວຕິ? ຊິເບິດແລ້ວ ຍັງບໍ່ກິນຢູ່ເດ້. ເຈົ້າສີເຂົ້າເຈົ້າກໍເອົາຢູ່ບໍ່ ຮຳນະ? ກໍເອົາແຫຼະ. ເອົາເບິດບໍ່? ເອົາເບິດ. ເອີ ຄັນບໍ່ເອົາແລ້ວສີໃຫ້ເຮົາເດີ ແລ້ວເຮົາຊິເອົາເງິນໃຫ້. ເອົາ ບັດໜ້າ ເພິ່ນກໍອີ່ພໍ່ເພິ່ນເອົາ ເພິ່ນກໍເບິດເພິ່ນ ເອົາເບິດກໍອີ່ຊື່ນຳບໍ່ເທຕຸ້ຍນີ້ໄດ໋. ໄຂ່ແລ້ວບໍ່? ຍັງ. ເອີ ລາວເກືອມື້ ອີ່ພໍ່ລາວເກືອ. ເອີ ຂອງເຮົານີ້ໄຂ່ຄູ່ມື້ໄດ້ເກັບຄູ່ມື້ໄຂ່. ໂອ້ ມຶງເປັດຕິແລ້ວວ່າຮ້າຍແລ້ວ ມຶງຊື້ເປັດ ມຶງກໍບໍ່ເກືອເນາະ. ເອົ້າ ເອີ ໝູໃຫ້ພໍ່ເກືອ. ເອີ ເອີ ແລ້ວວ່າ ເດັກນ້ອຍໄປທາງໃດເບິດ ຄືມີສະໝ້ອຍຢູ່? ຢູ່ໃນໃນລະ. ລູກເຈົ້ານະ ນ້ອງບິວ ນ້ອງຫຍັງນະ? ຢູ່ໃນ. ເອີ ເປັດແມ່ມ່ວງກໍນັ່ງຫ້າໂຕ ເປັດລາວຕາໂຕໜຶ່ງ. ເປັດໃຜ? ເປັດຂອງແມ່ປູ່. ແມ່ບັກ ແມ່ນົນນະ? ເອີ ມັນຕາໂຕໜຶ່ງເດ້. ເອື້ອຍເຈົ້ານະ? ໂດຍ. ເປັດນັ່ງຫ້າໂຕ. ເອີ ອີກບໍ່ດົນກໍໄດ້ເກັບໄຂ່ມັນແລ້ວ ມັນໃຫຍ່ແລ້ວ. ໂດຍ. ໃນເຮືອນເຮົາຍັງໄຂ່ແລ້ວ ມັນມີໂຕຜູ້ປະສົມແລ້ວ. ໃສ່ແລ້ວໄຂ່ແລ້ວ. ເອີ ມື້ລະຫ້າ ມື້ລະຫ້າ ສອງມື້ກໍ 10 ໜ່ວຍ. ບໍ່. ເອີ ນ້ອງແດງບໍ່ໄດ້ໂທມາຫາເຈົ້າບໍ່? ບໍ່ໄດ໋. ບໍ່ ຈະມອຍ ຂ້ອຍກໍລະຈ້າລະ. ດຽວວ່າມັນໂທມາຫຼິ້ນ. ບໍ່ເລີຍ. ເອີ ຄື ອັນນີ້ຄືຂາດການຕິດຕໍ່ກັນເລີຍບໍ່ນີ້? ບໍ່. ບໍ່ໄດ້ຕິດຕໍ່ເລີຍ? ບໍ່. ຕັ້ງແຕ່ອັນຄາວແຕ່ກີ້ເລີຍ? ໂດຍ. ຈົບເລີຍ ບໍ່ໄດ້ຕິດຕໍ່ມາ ເຈົ້າກໍບໍ່ໄດ້ຕິດຕໍ່ເນາະ. ເຮົາກໍເວົ້າຄວາມກັບອັນ ເຮົາກໍເວົ້າວຽງຫັ້ນແຫຼະ ບໍ່ຕິດຕໍ່ຫາກັນອີກແລ້ວອະ. ເລື່ອງພວກທີ່ຂາດເລີຍອະ ຕິດຕໍ່ຫາມັນອີກວ່າ. ຍັງວ່າບໍ່ຕ້ອງຕິດຕໍ່ຫົວມັນວ່າ ຢູ່ແຕ່ມຶງໂລດວ່າ ຢູ່ເຮືອນມຶງວ່າ ອ້າຍປຸກໃຫ້ຮຽບຮ້ອຍແລ້ວ. ບໍ່ຕ້ອງວົນບັດນີ້ເນາະ. ໂດຍ. ຢູ່ໃຊ້ຊີວິດຕາມລຳພັງເຮົາ. ບັດນີ້ອ້າຍຮອດແລ້ວ ອ້າຍຊິມາຫາ ຜົວບໍ່ວຽງວ່າ. ເອີ ໂອ້ ເວົ້ານີ້ບໍ່ມີມາຫາເລີຍວ່າ. ບໍ່ມາຫາເລີຍຕິ? ບໍ່ໄດ້ມາຫາ. ມີແຕ່ນ້ອງ ເອົາ ມີແຕ່ຂ້ອຍ ມີແຕ່ຂ້ອຍລະໂທຫາ. ເອີ ເອົາເຂົ້າດິ ຮອດເຈົ້າກໍໂທໄປ ຊິຫຍັງ. ກໍຕະກີ້ວ່າຊິ ຢຸດຂະຫຍັບເຂັມ. ໄປຫຼິ້ນໃສປີໃໝ່ນີ້? ຫຼິ້ນຊາວບ້ານເຮົານີ້ແຫຼະ. ຊາວບ້ານ. ມັນທຳມາບຸນກໍຫຼິ້ນຊາວບ້ານເຮົານີ້ແຫຼະ. ສ່ຳຜູ້ບ່າວຊິລູບໜ້າເນາະ. ຫຼິ້ນຮິມທາງພຸ້ນບໍ່? ກໍ ໂອ້ ເລີຍລົງວັດຫົດພະຫັ້ນແຫຼະ. ສົງພະ. ເອີ ລົງ ສາມມື້ເດ້ສົງການນີ້. ໂດຍ. ຊິໄດ້ມື້ອື່ນ ເດືອນ ມື້ອື່ນມື້ຮືເດ້ນີ້ ມື້ນີ້ທີ 30 ແລ້ວ. ສ່ຳຜູ້ບ່າວຊິລູບແກ້ມແລ້ວເນາະ ແປ້ງໂພບແກ້ມແລ້ວ ຢູ່ທາງ. ໂອ້ຍ ໃຫ້ເຂົາລູບແດ່ ໃຫ້ເຂົາລູບແດ່ ຊິຖືກເຂົາລູບບໍ່? ໂດຍ ນີ້ໄປຫຼິ້ນໃສມື້ນີ້? ທາງນີ້ ບຸນການນີ້ ທາງນີ້ບໍ່? ໂດຍ. ຍັງບໍ່ໄດ້ໄປດອກ ຢ້ານນອນເຮືອນ ຄືນອນເຮືອນ ບໍ່ເຄີຍໄປ. ຊັ້ນກໍຊິອອກມາຫຼິ້ນນີ້ແຫຼະ ບ້ານໂນນຍາງມາແຫຼະ ມັນຈັ່ງມ່ວນ. ຮ້ານບໍ່ຍໍຫັ້ນເນາະ ມີແຕ່ ມາເປີດຕູ້ ແຫ່ໄດ໋. ເອີ ແຫ່ ບຸນບັ້ງໄຟ ແຫ່ ບ້ານເຮົາຊິແຫ່. ເອົ້າ ບໍ່ໄດ້ບຸນບັ້ງໄຟນະ? ບໍ່ເຫິງ. ເດືອນນີ້ບໍ່? ເດືອນນີ້ແຫຼະ ເພາະວ່າ ເອີ ໃກ້ເຂົ້າມາເດ້ ເພາະວ່າ ເອີ ບັ້ງໄຟບ້ານມາ ກໍເດີ ມ່ວນເລີຍເນາະ ມ່ວນແລະແຫ່ພ້ອມ. ບໍ່ແມ່ນອັນຖືກມື້ສົງການເລີຍບໍ່? ຖືກສົງການເລີຍ. ປາດ ພໍດີສາດນ້ຳເລີຍ. ເອີ ນັກກົງວ່າ ແມ່ອອກຈອນວ່າ ເອີ ກະໂປງເຈົ້າມີແລ້ວບໍ່ວ່າ ມີຮຽບຮ້ອຍຍາເອີຍວ່າ. ເອີ ໃສ່ລາຍດອກໄມ້ເດີ ໃສ່ລາຍດອກໄມ້ເດີ ຊິຖ່າຍຄລິບເດີ. ກະໂປງກໍມີຮຽບຮ້ອຍຍາເອີຍວ່າ. ເອີ ມີເບິດກະໂປງວ່າ ມັກສີໃດມັກສີນັ້ນວ່າ. ເຕັ້ນລົດ ບຸນບັ້ງໄຟນີ້ ຊິຖ່າຍລົງຢູທູບດອກ ໃຫ້ FC ວ່າ ເຮີ້ຍ ແມ່ວິຖາມ ເຮີ້ຍວ່າ ໂຕມີກະໂປງບໍ່ວ່າ. ມີວ່າ. ໂຕໄດ້ໃສ່ແຕ່ງວ່າ ບໍ່ມີວ່າ ໂຕນະ ມີຢູ່ວ່າ. ອຸ້ຍ ເຈີກັນເດີ ພໍ້ກັນຢູ່ວັດວ່າ ແຫ່ເລັງຈີເຫຼົ້າວ່າ. ເອີ ມ່ວນເດ້ເນາະ ມ່ວນລະ ທັງບຸນບັ້ງໄຟ ທັງບຸນສົງການເລີຍພີ່ນ້ອງເອີຍ ມື້ດຽວກັນ ຄັກໆ ຊິອອກມາຫຼິ້ນດອກ. ວັນເຂົາບໍ່ວຽງ ມີບໍ່ບຸນບັ້ງໄຟ? ມີ. ມື້ໃດ? ເດືອນໜ້າຄືກັນ ເດືອນໜ້າຄືກັນ. ແຕ່ບໍ່ຮູ້ວ່າຖືກ ເອີ ຖືກມື້ວັນທີ 28 ບໍ່ 28 ເດືອນໜ້າວັນທີ 28. ເວົ້າກັນໂຕນີ້ບໍ່ຈັກບໍ່? ຈັກແລ້ວ ເພິ່ນວ່າມີວົງດົນຕີມາລົງເດ້. ບໍ່ ເອີ ວົງດົນຕີສາວແປ້ງມາລົງ ວົງໃຫຍ່ໆນະ ໄປເດີ ໄປຫຼິ້ນເດີ. ຊິໄປກັບໃຜ? ເອົ້າ ຊວນລູກຊວນເຕົ້າເດ້ໄປ. ໂອ້ຍ ກໍຊິໄປ ຊວນໝູ່ຊວນຄູ່ແຫຼະເນາະ. ທຳບໍ່ໄດ້ໄປຫຼາຍຄົນ. ໂອ້ຍ ມີດອກຄົນໄປ ລົດໃນບ້ານໂນນຍາງເຂົາໄປຫຼິ້ນຢູ່ແລ້ວ ໄປເບິ່ງໄຟຢາກຫຍັງ ເບິ່ງໄຟ ໄປກິນຊີ້ນງົວຊີ້ນຫຍັງແຫຼະເນາະ ເຮືອນບ່າວວຽງບ່າວຫຍັງກະ ໄປ ອູ້ ໄປເອົາບໍ່ຈັກເງິນບ່າວວຽງ. ມັນຖືກຕາໄດ້ເຮັດໄດ້ນະ. ຊິໄປແລ້ວ ເວລາເຮົາໄປໃດ ຈະເທື່ອກໍບໍ່ໄດ້ໄປ. ໄປແລ້ວເນາະ ບຸນທັງທີເລີຍ ໄປເອົາບຸນ ໄປໝູ່ບຸນໝູ່ຫຍັງເລີຍ ຢ່າງນັ້ນ. ຈັກຊິໄປຈັ່ງໃດ ດຽວນີ້ຊ່າງມີແຕ່ບຸນບັ້ງໄຟ. ເວົ້າກັບອີ່ແມ່ວ່າ ໂອ້ຍ ເຮັດຈັ່ງໃດເດ້ແມ່ເອີຍ ວ່າເງິນຄຳບໍ່ມີວ່າ ແລ້ວກໍບຸນບັ້ງໄຟບ້ານເຮົາອີກວ່າ. ໝູ່ບຸນໝູ່ສິນອີກຕິ. ເຜື່ອມື້ບຸນອີກເດ້. ກະເຂົາເກັບອີກເຮືອນລະແສນ. ເຮືອນລະແສນພຸ້ນບໍ? ເຮືອນລະແສນພຸ້ນແລ້ວ ເຂົາມາເກັບ. ບ້ານເຮົາກໍກຳລັງເຮັດທາງແລ້ວນີ້ ຈັກໜ້ອຍກໍມາຮອດນີ້ແລ້ວ ມັນຍ່າງສະບາຍແລ້ວບັດນີ້. ຈະເຫັນຢູ່ບໍ່ເພິ່ນເຮັດທາງ? ບໍ່ເຫັນເລີຍ. ບໍ່ ໄດ້ຍິນແຕ່ຂ່າວບໍ່? ໄດ້ຍິນແຕ່ຂ່າວ. ຮອດແລ້ວເດ້ ຮອດເລີຍຜີປ່າຊ້າມາແລ້ວ. ວັນນີ້ໄປກໍບໍ່ຕ້ອງຢ້ານ ຊິງຮ້ອຍໂລດ. ໂອ້ຍ ແຕ່ໄປຕິດກັນຜີປ່າຊ້າ. ຢ້ານຫຍັງຜີປ່າຊ້າ? ເຮີ້ຍ ບໍ່ໄປມື້ນະ ເຂົາຈູດ ມື້ເຂົາປ່ອຍມານະ ມາສຳພາດນະ ໄປສຳພາດ. ຈອນເລີຍວ່າ ເຂົາຈູດຜີປ່າຊ້ານະ ໂຄກນ້ອຍເອົາ ແມ່ນຈະບໍ່ບອຍວ່າ ແຕ່ເທີບອກ ໂອ້ ມຶງແມ່ນລະບອຍເອີຍວ່າ ຈ້ານອີ່ຫຼີວ່າ ເບຍກໍບໍ່ໄດ້. ພໍດີໄປຖືກມື້ເພິ່ນເຜົາເລີຍຕິ? ຖືກມື້ເຜົາໂລດ ເປັນຄືບໍ່ໄດ້ ແຕ່ເບຍບໍ່ໄດ້ ຈ້ານເດ້ ໄປປັບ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  ເຊັດປາກອີກ. ແຕກບໍ່? ແຕກ ແຕກອັນນັ້ນນະ. ປັບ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 ໂລດວ່າ ຈັກບາດ? ໂອ້ ນີ້ຜີປ່າຊ້ານີ້ ໄດ້ຈັກບາດ? ຊີວິດນະ. ໄດ້ຈັກບາດ? ຍັງບາດນີ້ວ່າ ເຂົາແຕ່ງຍັງ ແຕ່ວ່າເຂົາໃສ່ຍັງວ່າ ເວີຍ ມັນລືມ. ໂອ້ຍ ງຽບແລ້ວ ກູຈອດຢູ່ແລ້ວ ໄປເລີຍມັນ. ໄປກັບລາວບໍ່? ມາກັບລາວ ຂີ່ລົດເບັນເດ້ ໄປສີ່ຄົນ ປອກປຸກໄປນຳຫຼັງ. ຢ້ານເລີຍເນາະ. ກໍຢ້ານບາດນີ້. ມີວ່າຈອດ ມີວ່າກູຢ້ານລາວ ແຂ້ງຂາກໍສັ່ນປັບໆ ລາວວ່າ ໂດຍ ໄປຈູດໄປບິດໄປຜີປ່າຊ້າໂລດລາວ. ອ້າ ໂຊວ່າ ເອົາ ຊິບໍ່ລົບກວນເຈົ້າແລ້ວບັດນີ້ເດີ ໂດຍ ໃຫ້ເຈົ້າໄປກິນເຂົ້າຊະ. ໂດຍ ຍັງບໍ່ໄດ້ກິນເຂົ້າທ່ຽງລາວວ່າ. ໂດຍ ຍັງ. ແກງຂີ້ເຫຼັກໃສ່ໄຂ່ມົດແດງ ມື້ຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ ພໍໄດ້ຊື້ບັດເຕີມເງິນ ເຮົາກໍບໍ່ມີແມ່ຈອນເດ້. ໃຫ້ 1000 ກີບກໍພໍແຫຼະ. ເອົາບໍ່ 1000 ກີບ? ເອົາ ແລ້ວແຕ່ເອົາ. ແລ້ວແຕ່ເອົາ ແລ້ວແຕ່ໃຫ້ອີກ. 20000 ກີບເດີ. ຂອບໃຈເດີ. ໂດຍ ເອົາໄວ້ຊື້ບັດ ຫຼືວ່າຊື້ຫຍັງກໍແລ້ວແຕ່ເຈົ້າ. ໂດຍ. ຄັນຢາກເບິ່ງຢູທູບກໍຊື້ບັດໃສ່. ໂດຍ. ເຕີມຈັກມື້ຈະອັນນັ້ນສະໝັກ? ຂ້ອຍເຕີມເປັນເດືອນ. ເປັນເດືອນ. ຂ້ອຍຈະໄປເຕີມເງິນອີ່ມຸນ ຂ້ອຍບໍ່ໄດ້ໄປ. ມື້ຂ້ອຍແມ່ໄປຕະຫຼາດວ່າໃຫ້ເຕີມອີ່ ມັນບໍ່ຢູ່ ມັນຢູ່ໂຮງໝໍພຸ້ນ. ໂດຍ. ບໍ່ໄດ້ໄປ ວ່າເຂົາເບິ່ງມື້ອື່ນ. ຊວນອີ່ຈັນໄປຕະຫຼາດ. ໂອ້ ມີເງິນຍັງໄປຕະຫຼາດຢູ່ເນາະ. ໂອ້ຍ ລັບແມ່ ລັບໄປຈັນ. ໄປເປັນແນວໄປຈັນຫຼິ້ນໄພ້ເດ້ ມັນໄດ້ລັບເອົານຳເອື້ອຍນຳນ້ອງຫັ້ນນະ. ເອົ້າ ສະບາຍດີ FC ເພິ່ນແດ່ບັດນີ້. ສະບາຍດີ. ໂດຍ ສະບາຍດີ ພົບພໍ້ຄລິບໜ້າພີ່ນ້ອງເອີຍເນາະ. ໂດຍ.